ຈັດໄປ ມື້ນີ້ມາຫຼິ້ນເກມໂຣບັອກ ແມັບໂກອາກາເດັນຄືເກົ່າ. ມື້ນີ້ເຮົາຈະມາສຸ່ມເອົາງາຊ້າງ ຈະມາສຸ່ມໃຫ້ເບິ່ງທັງໝົດປະມານ 120 ປາຍໃບ. ມາຖ້າຕິດຕາມນຳກັນວ່າມັນຈະໄດ້ຈັກຕົ້ນບໍ່. ຕາມທີ່ທຸກຄົນຮູ້ແຫຼະເນາະ ດວງເຮົາມັນບໍ່ດີ ກໍຄືເຮົາສຸ່ມທານຕາວັນໄປທັງໝົດປະມານ 650 ຊອງ ໄດ້ຕົ້ນທານຕາວັນມາພຽງແຕ່ຕົ້ນດຽວ. 250 ຊອງແລກຫັ້ນ ເຮົາໄດ້ຕົ້ນທານຕາວັນມາຕົ້ນໜຶ່ງ ແຕ່ວ່າຫຼັງຈາກນັ້ນຍາວໆ 400 ຊອງບໍ່ໄດ້ຫຍັງເລີຍ. ເຄີຍໄດ້ຍິນຜູ້ໃດເວົ້າພຸ້ນແຫຼະວ່າ 300 ໃບມັນກາລັນຕີ ແຕ່ເຮົາສຸ່ມໄປ 400 ບໍ່ໄດ້ເດ້ລະ ເພາະວ່າເຮົາສຸ່ມໄປ 250 ເທື່ອມັນໄດ້ມາອັນໜຶ່ງ ແລ້ວກະສຸ່ມໄປອີກ 400 ເທື່ອເປັນ 650 ເທື່ອ ໄດ້ຕົ້ນທານຕາວັນມາພຽງຕົ້ນດຽວ. ເຮົາຢາກໄດ້ຈັກສອງຕົ້ນໄວ້ເທ່ໆຊັ້ນດອກ ກໍເລີຍສຸ່ມຫຼາຍແດ່ໜ້ອຍໜຶ່ງ. ແລ້ວກະຕົ້ນມັງກອນ ບັກເພັດ ບັກເພັດມັງກອນອີ່ຫຍັງ ດຣາກອນເປເປີອີ່ຫຍັງ ເຮົາກະສຸ່ມໄປທັງໝົດ 200-300 ໃບ ແຕ່ມັນກໍບໍ່ໄດ້. ເຮົາກໍເລີຍບໍ່ເອົາ ເພາະວ່າເຮົາຮູ້ສຶກວ່າດວງເຮົາເກືອຫຼາຍ. ເວົ້າງ່າຍໆ ເກມນີ້ນີ້ສຸ່ມໄປບໍ່ຕ່ຳກວ່າ 1000 ຊອງແລ້ວລວມກັນ. ເກມນີ້ຫາກະຫຼິ້ນມາທັງໝົດປະມານ 3 ອາທິດປາຍ ຕັ້ງແຕ່ຕົ້ນທານຕາວັນມາພຸ້ນແຫຼະ. ປັດຈຸບັນຫຼິ້ນມາໃກ້ຊິເຂົ້າເດືອນແລ້ວ ສຸ່ມໄປທັງໝົດເກືອບ 1000 ຊອງແລ້ວ. ຄັນເອົາໂຣບັອກເຕີມກໍໝົດຫຼາຍເຕີບ ແຕ່ອັນນີ້ເຮົາໃຊ້ຊຸດປະຢັດທ້ອນເອົາແດ່ ແລ້ວກໍເຕີມໂຣບັອກແດ່ບາງສ່ວນ. ບາງອັນສຸ່ມກໍບໍ່ໄດ້ຖ່າຍຄລິບ ບາງອັນສຸ່ມກໍຖ່າຍຄລິບ ເພື່ອເຮັດໃຫ້ຄົນເບິ່ງຢ້ານເຫງົາ. ເພາະວ່າໂມບາຍລີເຈນກໍບໍ່ມີຫຍັງຊິລົງໃຫ້ເບິ່ງແດ່ ເພາະວ່າມັນບໍ່ມີກິດຈະກຳໃໝ່ມາ ໂຕມັນມາກໍມີແຕ່ໂຕເຮົາມີແລ້ວ. ກໍເລີຍວ່າເອົາເກມໂກອາກາເດັນທີ່ເຮົາຫຼິ້ນຢູ່ນີ້ມາໃຫ້ເບິ່ງ. ສ່ຳຊາມັນມີກິດຈະກຳໃໝ່ຂອງໂມບາຍລີເຈນມາ ເຮົາວ່າຈະຖ່າຍຂາຍໄອດີເກມໂມບາຍລີເຈນຢູ່ ມີຄົນມາສະເໜີຊື້ໄອດີຂອງເຮົາ 48 ລ້ານ ແຕ່ເຮົາກໍຍັງບໍ່ຂາຍ ເຮົາຢາກໄດ້ 50 ລ້ານອັບ ເພາະວ່າເຮົາເຕີມໄປກໍຫຼາຍແສນບາດ ຄັນຕີເປັນເງິນກີບກໍ 300 ກວ່າແລ້ວ ກໍເລີຍວ່າເສຍດາຍມັນແດ່. ດຽວຖ້າມີກິດຈະກຳຈະມາເຮັດຄລິບໃຫ້ເບິ່ງ ບໍ່ຊັ້ນກໍຖ້າຮ້ອນເງິນ ຫຼືວ່າຢາກຂາຍກໍຈັ່ງຊິເຮັດຂາຍ. ແຕ່ເລື່ອງຮ້ອນເງິນນີ້ບໍ່ໄດ້ຮ້ອນຢູ່ແລ້ວ ເພາະວ່າເຮົາກໍເຕີມທຸກເກມເລື້ອຍໆ ຄືເກມໂຣບັອກນີ້ຫາກະຫຼິ້ນຊື່ໆ ຍັງເບິດໄປຫຼັກສິບແລ້ວເນາະ. ບໍ່ຢາກເວົ້າຫຼາຍ ເມຍຊິຮູ້ ເຕີມຫຼາຍເກມໂພດ. ສຸ່ມທານຕາວັນໝົດໄປທັງໝົດ 650 ຊອງ ສຸ່ມດຣາກອນເປເປີເບິດໄປປະມານ 200 ຊອງ ແລ້ວກະສຸ່ມໂຕງາຊ້າງນີ້ອີກ 250 ລວມທັງໝົດກໍໜ້າຈະພໍດີເປັນ 1000 ກວ່າຊອງແລ້ວ. ເພາະວ່າບາງເທື່ອເຮົາກໍຂີ້ຄ້ານເຮັດຄລິບ ມີແຕ່ນ້ອງຊາຍທ້ວງວ່າເຮັດຄລິບລົງ ກໍເລີຍເຮັດລົງ. ເພາະວ່າເຮົາສ່ວນຫຼາຍເຮົາມັກສຸ່ມແບບບໍ່ມັກເຮັດຄລິບຢູ່ແລ້ວ ມັນໄດ້ລຸ້ນກວ່ານະ ເພາະວ່າເຮັດຄລິບເທື່ອໃດແລ້ວມັນມັກເກືອ. ບາງເທື່ອເຮົາບໍ່ເຮັດຄລິບມັນຍັງມີຫຼອນໆອອກມາແດ່ ແຕ່ກໍຫາຍາກທີ່ມັນຈະອອກແບບນັ້ນ. ແຕ່ເຮົາກໍໄດ້ມາສະກິນໜຶ່ງ ໂມບາຍລີເຈນ ເຮົາບໍ່ໄດ້ຖ່າຍຄລິບແລ້ວມັນໄດ້. ບໍ່ແນ່ໃຈຄືກັນວ່າມັນກາລັນຕີ ຫຼືວ່າເຮົາດວງດີໄດ້ຕອນບໍ່ຖ່າຍຄລິບ. ໂກອາກາເດັນກໍຕາມທີ່ເຫັນນັ້ນແຫຼະເນາະ ວ່າເຮົາເກືອສ່ຳໃດ 1000 ກວ່າຊອງ ໄດ້ແຕ່ດອກທານຕາວັນອັນດຽວ. 1000 ກວ່າຊອງນີ້ເຮົາໝາຍເຖິງວ່າລວມທັງໝົດທີ່ເຮົາສຸ່ມໄປແຕ່ລະໂຕ. ພວກສັດລ້ຽງອີ່ຫຍັງເຮົາກໍຊື້ໄດ້ ເມລັດອີ່ຫຍັງເຮົາກໍຍັງບັກຫຼາຍ ເຫັນບໍ່ ໃນຄັງ. ປົກກະຕິປູກຈົນເປັນປ່າດົງດິບແລ້ວ ຂຸດຖິ້ມໝົດ ປັ້ນໂຕໂຮນີ້ນີ້ໃໝ່. ໃນທີ່ສຸດກໍເຮັດໄດ້ ໃຊ້ເວລາໄປ 4 ມື້ຫາ 5 ມື້ ແຄນດີ້ 1 ລ້ານລ້ານ ໂຮນີ້ໂຕນີ້ກໍເກືອບ 1 ລ້ານລ້ານ ແຕ່ໂຕນີ້ບິກເບິ່ມເລີຍ ປະມານ 920 ກິໂລ 920 ກິໂລ. ໂຕນີ້ໜ້າຈະໄດ້ປະມານເກີນ 14 ຫຼືວ່າ 10 ລ້ານລ້ານແນ່ນອນ.